ລັດວິສາຫະກິດການບິນລາວ ໄດ້ມີການຈັດພິທີຕ້ອນຮັບເຮືອບິນໄອພົ່ນຊະນິດໂຄແມັກ C909 ເຂົ້າສູ່ຝູງບິນຂອງການບິນລາວຢ່າງເປັນທາງການ ເພື່ອເປັນການຍົກລະດັບປະສົບການການເດີນທາງໃຫ້ແກ່ຜູ້ໂດຍສານ, ເຊິ່ງຄາດວ່າຈະເປີດຖ້ຽວບິນຮອບປະຖົມມະເລີກໃນມື້ວັນທີ 12 ເມສານີ້. ລັດວິສາຫະກິດການບິນລາວໄດ້ຈັດພິທີຖະແຫຼງຂ່າວຕ້ອນຮັບເຮືອບິນໄອພົ່ນຊະນິດໂຄແມັກ C909 ເຂົ້າມາໃຫ້ບໍລິການຢ່າງເປັນທາງການ ໃນຕອນບ່າຍຂອງວັນທີ 31 ມີນາ ປີ 2025 ຢູ່ທີ່ສະໜາມບິນສາກົນວັດໄຕສາກົນ ເພື່ອຍົກລະດັບປະສົບການການເດີນທາງໃຫ້ແກ່ຜູ້ໂດຍສານ, ໂດຍມີທ່ານ ຄຳຫຼ້າ ພົມມະວັນ ຫົວໜ້າກົມການບິນພົນລະເຮືອນ, ທ່ານນາງ ລີ ລິງ ຮອງຜູ້ອຳນວຍການກຸ່ມບໍລິສັດໂຄແມັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ວຽງໄຊ ສິງຄຳ ຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ ໄດ້ຖະແຫຼງຂ່າວວ່າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມປີຕິຍິນດີຢ່າງຍິ່ງ ຕໍ່ການຈັດພິທີຕ້ອນຮັບເຮືອບິນ C909 ເລກທະບຽນ RDPL 34229 ເຂົ້າສູ່ຝູງບິນຂອງການບິນລາວຢ່າງເປັນທາງການ, ເຊິ່ງເຮືອບິນ C909 ລຳນີ້ມີ 90 ຕັ່ງຊັ້ນປະຢັດ. ລຳຕົວຂອງເຮືອບິນມີສີຟ້າຂາວ, ຢູ່ຫາງຂອງເຮືອບິນມີຮູບດອກຈຳປາ, ເຊິ່ງເປັນດອກໄມ້ປະຈຳຊາດຂອງພວກເຮົາ ແລະ ເປັນເອກະລັກຂອງເຮືອບິນການບິນລາວ. ເຮືອບິນລຳນີ້ໄດ້ຖືກນຳເຂົ້າມາໃນຮູບແບບເຊົ່າ. ພ້ອມນີ້, ກຸ່ມບໍລິສັດໂຄແມັກກໍໄດ້ສະໜອງບໍລິການອື່ນໆໃຫ້ການບິນລາວ ເພື່ອຮັບປະກັນວ່າ ການປະຕິບັດຖ້ຽວບິນເປັນໄປຕາມມາດຕະຖານຄວາມປອດໄພທີ່ກຳນົດໄວ້. ໃນເບື້ອງຕົ້ນ, ເຮືອບິນ C909 ຈະຖືກນຳໃຊ້ສະເພາະເສັ້ນທາງບິນວຽງຈັນຫາປາກເຊ, ວຽງຈັນຫາສະຫວັນນະເຂດ ແລະ ຈະຂະຫຍາຍໄປເສັ້ນບິນອື່ນໆ ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະ ສປ ຈີນ. ສຳລັບຖ້ຽວທຳອິດ ແມ່ນຄາດວ່າຈະເລີ່ມໃນວັນທີ 12 ເມສາ ປີ 2025 ນີ້. ການນຳເຂົ້າເຮືອບິນ C909 ເຂົ້າສູ່ຝູງບິນຂອງການບິນລາວ ຖືເປັນຂີດໝາຍທີ່ສຳຄັນໃນການປັບປຸງການໃຫ້ບໍລິການຜູ້ໂດຍສານ, ການຮ່ວມມືລະຫວ່າງການບິນລາວ ແລະ ກຸ່ມບໍລິສັດໂຄແມັກ ພາຍໃຕ້ທິດຊີ້ນຳຂອງການນຳທັງສອງປະເທດ. ນອກຈາກນີ້, ຍັງເປັນອີກບາດກ້າວທີ່ສຳຄັນໃນການເພີ່ມທະວີຮ່ວມມືດ້ານການຂົນສົ່ງທາງອາກາດລະຫວ່າງລາວ-ຈີນ ແລະ ຍັງເປັນການຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອ ການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານທີ່ໝັ້ນຄົງຍາວນານ ຕາມທິດການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ເລິກເຊິ່ງກວ່າເກົ່າ. ຂ້າພະເຈົ້າເຊື່ອວ່າ ລັດວິສາຫະກິດການບິນລາວຈະມີຄວາມສະດວກສະບາຍຂຶ້ນ ເພາະເປັນບ່ອນນັ່ງຜູ້ໂດຍສານທີ່ກວ້າງຂຶ້ນ ແລະ ເວລາຂອງການເດີນທາງກໍຈະສັ້ນລົງ.